ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປໃຫ້ບັນດາທ່ານມາຮັບຟັງພາກຂ່າວພາຍໃນແຂວງ ທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ເມືອງສຳພັນ ແຂວງຜົ້ງສາລີ ມອບເຂົ້າສານໃຫ້ຄອບຄົວທີ່ໄດ້ຮັບຜົນກະທົບຈາກໄພພິບັດທາງທຳມະຊາດ ໃຫ້ແກ່ສອງກຸ່ມຫົກບ້ານ. ໃນຕອນບ່າຍຂອງວັນທີ 24 ມິຖຸນາ 2026 ນີ້, ທາງຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ພ້ອມດ້ວຍຄະນະນຳຂັ້ນເມືອງ ໄດ້ຈັດພິທີມອບຮັບເຂົ້າສານຈາກການຊ່ວຍເຫຼືອລ້າຈາກອາຊຽນບວກສາມ ໂດຍເປັນກຽດເຂົ້າຮ່ວມຂອງທ່ານ ທອງຕື ກຽດສະບົງ ກຳມະການພັກແຂວງ ເລຂາພັກເມືອງ, ມີທ່ານ ສົມບຸນ ຈັນດາລາ ກຳມະການພັກເມືອງ, ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ພ້ອມດ້ວຍພະນັກງານຫ້ອງການ, ມີບັນດາທ່ານເລຂາພັກນາຍບ້ານ, ບ້ານເປົ້າໝາຍ ແລະ ບັນດາຄອບຄົວທີ່ໄດ້ຮັບຜົນກະທົບຈາກໄພພິບັດທີ່ມາຈາກແຕ່ລະບ້ານເຂົ້າຮ່ວມ. ທ່ານ ສົມບຸນ ຈັນດາລາ ກຳມະການພັກເມືອງ, ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ໄດ້ລາຍງານໃຫ້ຮູ້ວ່າ ເຂົ້າສານຈຳນວນທີ່ນຳມາມອບໃນຄັ້ງນີ້ ແມ່ນໄດ້ຮັບການຊ່ວຍເຫຼືອຈາກອົງການຈັດຕັ້ງອາຊຽນ ໂດຍປະຕິບັດຕາມແຜນແບ່ງຂອງພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ ໃຫ້ບັນດາບ້ານເປົ້າໝາຍທີ່ຖືກຜົນກະທົບຈາກໄພພິບັດທາງທຳມະຊາດ ເປັນຕົ້ນແມ່ນຜົນເສຍຫາຍຈາກລົມພາຍຸພັດ ແລະ ໝາກເຫັບຕົກໃສ່ຫຼັງຄາເຮືອນໃນສົກປີ 2024 ຫາ 2025 ທີ່ຜ່ານມາ ແລະ ຂໍ້ຕົກລົງຂອງຄະນະກຳມະການປົກຄອງເມືອງສຳພັນ ຊຶ່ງໄດ້ມອບໃຫ້ຄອບຄົວຜູ້ປະສົບໄພພິບັດ 333 ຄອບຄົວ, ກວມເອົາສອງກຸ່ມຫົກບ້ານຄື ບ້ານລີຊີໂຊ, ບ້ານໜອງຫຸ້ມ, ບ້ານເອີປາ, ບ້ານຢາງປ່າ, ບ້ານມົກກົກຫຼວງ ແລະ ບ້ານມົກກົກນ້ອຍ, ພົນລະເມືອງ 2,445 ຄົນ, ຍິງ 1,065 ຄົນ, ລວມທັງໝົດ 10,000 ໂຕນຕໍ່ກິໂລກຣາມ, ຄິດໄລ່ເປັນມູນຄ່າການຊ່ວຍເຫຼືອທັງໝົດ 200 ລ້ານກີບ. ໃຫ້ກຽດມອບໂດຍທ່ານ ທອງຕື ກຽດສະບົງ ກຳມະການພັກແຂວງ ເລຂາພັກເມືອງ ແລະ ກ່າວຮັບຂອງບັນດາທ່ານເລຂາພັກນາຍບ້ານ, ບ້ານເປົ້າໝາຍ ແລະ ບັນດາຄອບຄົວທີ່ໄດ້ຮັບຜົນກະທົບຈາກໄພພິບັດທີ່ມາຈາກແຕ່ລະບ້ານຕື່ມອີກ. ທ່ານເລຂາພັກເມືອງຜົ້ງສາລີ ລົງຊຸກຍູ້ຕິດຕາມວຽກງານຮອບດ້ານຢູ່ຫ້ອງການໂຄສະນາອົບຮົມເມືອງ. ໃນວັນທີ 23 ມິຖຸນາຜ່ານມານີ້, ທ່ານ ບຸນສະຫວາດ ສີວົງໄຊ ກຳມະການພັກແຂວງ, ເລຂາພັກເມືອງຜົ້ງສາລີ ພ້ອມດ້ວຍຄະນະລົງຊຸກຍູ້ຕິດຕາມວຽກງານຮອບດ້ານຢູ່ຫ້ອງການຄະນະໂຄສະນາອົບຮົມເມືອງ, ໂດຍໄດ້ຮັບການຕ້ອນຮັບອັນອົບອຸ່ນຈາກທ່ານ ນາງ ບຸນມີ ແກ້ວຫຼ້າ ກຳມະການພັກເມືອງ, ຫົວໜ້າຄະນະໂຄສະນາອົບຮົມເມືອງ ພ້ອມດ້ວຍຄະນະ. ໂອກາດທີ່ທ່ານ ບຸນສະຫວາດ ສີວົງໄຊ ກຳມະການພັກແຂວງ, ເລຂາພັກເມືອງ ພ້ອມດ້ວຍຄະນະທີມງານໄດ້ລົງຊຸກຍູ້ຕິດຕາມຮອບດ້ານໃນຄັ້ງນີ້, ຍັງໄດ້ຮັບຟັງບົດລາຍງານການຈັດຕັ້ງປະຕິບັດວຽກງານຮອບດ້ານຂອງຫ້ອງການຄະນະໂຄສະນາອົບຮົມເມືອງ. ຄະນະໂຄສະນາອົບຮົມເມືອງຜົ້ງສາລີ ແມ່ນຂຶ້ນກັບອົງຄະນະພັກເມືອງ, ມີພາລະບົດບາດເປັນເສນາທິການຂອງຄະນະບໍລິຫານງານພັກເມືອງ, ມີຖານະທຽບເທົ່າກັບຄະນະພັກເມືອງ ແລະ ຫ້ອງການອົງການໃນການຈັດຕັ້ງຂອງພັກລັດ, ມີພາລະບົດບາດເປັນເສນາທິການໃຫ້ແກ່ຄະນະບໍລິຫານງານພັກເມືອງ, ຄະນະປະຈຳພັກເມືອງ ກ່ຽວກັບວຽກງານການເມືອງແນວຄິດ, ວຽກງານອົບຮົມ, ວຽກງານໂຄສະນາສື່ມວນຊົນໃນທົ່ວເມືອງ. ມີພະນັກງານລັດຖະກອນທັງໝົດ 11 ສະຫາຍ, ຍິງສາມສະຫາຍ. ໃນນີ້ມີຫົວໜ້າຄະນະໂຄສະນາອົບຮົມໜຶ່ງສະຫາຍ, ຍິງໜຶ່ງສະຫາຍ ແລະ ມີຮອງຫົວໜ້າຄະນະໂຄສະນາອົບຮົມສອງສະຫາຍ, ຍິງໜຶ່ງສະຫາຍ. ໃນໄລຍະ 6 ເດືອນຜ່ານມາ ໄດ້ນຳພາຊີ້ນຳ ແລະ ສຶກສາອົບຮົມການເມືອງແນວຄິດໃຫ້ແກ່ພະນັກງານລັດຖະກອນພາຍໃນຫ້ອງການ ມີຄວາມຮັບຮູ້ເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ກໍຄືທີ່ຕັ້ງພາລະບົດບາດຂອງຄະນະໂຄສະນາອົບຮົມເມືອງຢ່າງເປັນເຈົ້າການ. ຜ່ານການສຶກສາອົບຮົມເຮັດໃຫ້ພະນັກງານລັດຖະກອນມີຄວາມເປັນເອກະພາບ, ມີນ້ຳໃຈສາມັກຄີຢ່າງໜັກແໜ້ນ, ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງທີ່ໄດ້ຮັບການມອບໝາຍໃນແຕ່ລະໄລຍະມີຜົນສຳເລັດ. ໃນໄລຍະ 6 ເດືອນຜ່ານມາ ໄດ້ນຳພາຊີ້ນຳ ແລະ ສຶກສາອົບຮົມການເມືອງແນວຄິດໃຫ້ແກ່ພະນັກງານລັດຖະກອນພາຍໃນຫ້ອງການ ມີຄວາມຮັບຮູ້ເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ກໍຄືທີ່ຕັ້ງພາລະບົດບາດຂອງຄະນະໂຄສະນາອົບຮົມເມືອງຢ່າງເປັນເຈົ້າການ. ຜ່ານການສຶກສາອົບຮົມເຮັດໃຫ້ພະນັກງານລັດຖະກອນມີຄວາມເປັນເອກະພາບ, ມີນ້ຳໃຈສາມັກຄີຢ່າງໜັກແໜ້ນ, ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງທີ່ໄດ້ຮັບການມອບໝາຍໃນແຕ່ລະໄລຍະມີຜົນສຳເລັດ. ໂອກາດນີ້ ທ່ານ ບຸນສະຫວາດ ສີວົງໄຊ ກຳມະການພັກແຂວງ, ເລຂາພັກເມືອງ ພ້ອມດ້ວຍຄະນະທີມງານຂັ້ນເມືອງ ໄດ້ລົງຊຸກຍູ້ຕິດຕາມວຽກງານຮອບດ້ານຢູ່ຫ້ອງການ ຄະນະໂຄສະນາອົບຮົມເມືອງໃນຄັ້ງນີ້, ກ່ອນອື່ນ ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ທາງຫ້ອງການຍາດມາໄດ້ໃນຕະຫຼອດໄລຍະຜ່ານມາ. ພ້ອມນີ້ທ່ານຍັງໄດ້ຮຽກຮ້ອງມາຍັງຄະນະໜ່ວຍພັກ, ສະມາຊິກພັກພາຍໃນຫ້ອງການ ຈົ່ງສືບຕໍ່ກຳແໜ້ນບັນດາແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ສືບຕໍ່ເຕົ້າໂຮມຄວາມສາມັກຄີພາຍໃນໝູ່ຄະນະໃຫ້ເປັນປຶກແຜ່ນ, ສືບຕໍ່ເອົາໃຈໃສ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເອົາໃຈໃສ່ຕ້ານ ແລະ ສະກັດກັ້ນບັນດາປາກົດການຫຍໍ້ທໍ້ທີ່ຈະເກີດຂຶ້ນໃນສັງຄົມ, ກໍຄືຢູ່ພາຍໃນໜ່ວຍພັກໃຫ້ໜັກແໜ້ນເຂັ້ມແຂງ ແລະ ດີຂຶ້ນກວ່າເກົ່າ. ກອງປະຊຸມພົບປະແລກປ່ຽນສະພາບຄຸ້ມຄອງຊາຍແດນ, ຫຼັກໝາຍຊາຍແດນປະຈຳປີ 2026 ລະຫວ່າງກອງບັນຊາການທະຫານແຂວງຜົ້ງສາລີ, ກອງທັບປະຊາຊົນລາວ ກັບກອງບັນຊາການທະຫານປ້ອງກັນຊາຍແດນ ກິ່ງສິບສອງພັນນາ ກອງທັບປົດປ່ອຍປະຊາຊົນລາວ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 22 ມິຖຸນາ 2026 ນີ້ ທີ່ຫ້ອງປະຊຸມຊັ້ນ 2 ກອງບັນຊາການທະຫານແຂວງຜົ້ງສາລີ, ໂດຍໃຫ້ກຽດເປັນເຈົ້າພາບຂອງກອງບັນຊາການທະຫານແຂວງຜົ້ງສາລີ, ຝ່າຍຈີນນຳໂດຍສະຫາຍພັນເອກ ພິເສດ ຊຽວເຈີ ຫົວໜ້າກອງບັນຊາການທະຫານປ້ອງກັນຊາຍແດນ ກິ່ງສິບສອງພັນນາ ກອງທັບປົດປ່ອຍປະຊາຊົນຈີນ ພ້ອມຄະນະຜູ້ແທນທັງສອງຝ່າຍເຂົ້າຮ່ວມ. ໃນກອງປະຊຸມທັງສອງຝ່າຍໄດ້ປ່ຽນກັນຜ່ານບົດລາຍງານແລກປ່ຽນສະພາບຂອງສອງຝ່າຍ, ເຊິ່ງໃນໄລຍະຜ່ານມາ ໃນທ່າມກາງບັນຍາກາດອັນເບີກບານມ່ວນຊື່ນ ທີ່ເຕັມໄປດ້ວຍຄວາມສາມັກຄີໄມຕີຈິດມິດຕະພາບ ອັນສະໜິດສະໜົມຕໍ່ກັບສາຍພົວພັນມິດຕະພາບ ແລະ ຮ່ວມມືຮອບດ້ານຂອງສອງປະເທດ, ສອງພັກ, ສອງລັດ, ສອງກອງທັບ ລາວ-ຈີນ, ຈີນ-ລາວ, ເວົ້າລວມສອງກຳລັງປະກອບອາວຸດຂອງສອງກົມກອງ, ກອງບັນຊາການທະຫານແຂວງຜົ້ງສາລີແຫ່ງ ສປປ ລາວ ກັບກອງບັນຊາການທະຫານປ້ອງກັນຊາຍແດນກິ່ງແຂວງສິບສອງພັນນາແຫ່ງ ສປ ຈີນ ກໍເປັນການສະຫຼຸບຕີລາຄາຄືນຜົນການຈັດຕັ້ງປະຕິບັດເນື້ອໃນບົດບັນທຶກກອງປະຊຸມປະຈຳປີ 2025 ທີ່ໂຮງແຮມຈິງລານ ເມືອງກິ່ງສິບສອງພັນນາແຫ່ງ ສປ ຈີນ ຄັ້ງວັນທີ 22 ສິງຫາ 2025. ສະພາບການເຄື່ອນໄຫວຂອງສັດຕູ ແລະ ກຸ່ມຄົນບໍ່ດີທີ່ຢູ່ລຽບຕາມສອງຟາກຊາຍແດນ, ພວກອິດທິກຳລັງປໍລະປັກ ແລະ ກຸ່ມຄົນບໍ່ດີຍາມໃດກໍບໍ່ລົດລະຄວາມພະຍາຍາມກົນອຸບາຍ, ຍຸດທະສາດຫັນປ່ຽນໂດຍສັນຕິ ດ້ວຍຫຼາຍຮູບການ. ສະພາບປະຊາຊົນທີ່ຕັ້ງພູມລຳເນົາຢູ່ລຽບຕາມຊາຍແດນໂດຍພື້ນຖານແລ້ວ, ປະຊາຊົນສອງຟາກຊາຍແດນແມ່ນຍັງຮັກສາໄດ້ຄວາມສະຫງົບ ແລະ ມີສະຖຽນລະພາບ, ຍັງຮັກສາມູນເຊື້ອຄວາມສາມັກຄີມິດຕະພາບ, ມີຄວາມເຊື່ອໝັ້ນຕໍ່ແນວທາງນະໂຍບາຍຂອງພັກ, ຂໍ້ກຳນົດລະບຽບກົດໝາຍຂອງລັດ. ປະຊາຊົນທັງສອງຟາກໄດ້ໄປມາຫາສູ່ກັນ, ສາມັກຄີຮັກແພງ ແລະ ຊ່ວຍເຫຼືອເຊິ່ງກັນແລະກັນ ເພື່ອທຳມາຫາກິນ, ຄ້າຂາຍແລກປ່ຽນສິນຄ້າ, ສ້າງເສດຖະກິດຄອບຄົວໃຫ້ຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ, ເປັນເຈົ້າການເຊື່ອມຊຶມ ແລະ ຈັດຕັ້ງປະຕິບັດຕໍ່ແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ກົດໝາຍລະຫວ່າງຊາດ ແລະ ສົນທິສັນຍາ ດ້ວຍລະບຽບການຄຸ້ມຄອງຊາຍແດນຂອງສອງປະເທດໄດ້ເປັນຢ່າງດີ, ໄດ້ປະສານສົມທົບກັນໃນການໂຄສະນາສຶກສາອົບຮົມຂົນຂວາຍປະຊາຊົນຢູ່ເຂດຊາຍແດນ, ໂດຍພື້ນຖານແມ່ນຍັງຮັກສາໄດ້ຄວາມສະຫງົບດີ, ມູນເຊື້ອຄວາມສາມັກຄີມິດຕະພາບ, ອັນພົ້ນເດັ່ນແມ່ນການແກ້ໄຂການລັກລອບຄ້າຂາຍສິ່ງເສບຕິດ, ການເຂົ້າອອກເມືອງຜິດກົດໝາຍ, ລັກລອບຂົນສົ່ງສັດປະເພດງົວຄວາຍ, ເຄື່ອງປ່າຂອງດົງຢູ່ບໍລິເວນຊາຍແດນ ແລະ ອື່ນໆ. ທິດທາງຮ່ວມມືໃນຕໍ່ໜ້າ, ສືບຕໍ່ເສີມຂະຫຍາຍຄວາມຮັບຜິດຊອບວຽກງານໂຄສະນາສຶກສາອົບຮົມໃຫ້ພະນັກງານນັກຮົບ ແລະ ປະຊາຊົນບັນດາເຜົ່າຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງກ່ຽວກັບບັນດາຂໍ້ກຳນົດ, ກົດລະບຽບຊາຍແດນ, ກົດໝາຍລະຫວ່າງຊາດ, ສົນທິສັນຍາວ່າດ້ວຍລະບຽບການຄຸ້ມຄອງຫຼັກໝາຍຊາຍແດນ ແລະ ປະຕູດ່ານຊາຍແດນລະຫວ່າງຊາດຂອງສອງປະເທດລາວ-ຈີນ, ຮັກສາສາຍພົວພັນມູນເຊື້ອອັນດີງາມ, ນ້ຳໃຈສາມັກຄີມິດຕະພາບ, ການຮ່ວມມືໃນທຸກຂົງເຂດລະຫວ່າງສອງຝ່າຍເປັນເຈົ້າການຈັດຕັ້ງປະຕິບັດເພື່ອຮັບປະກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຢູ່ຂອບເຂດຊາຍແດນ ແລະ ມີການພັດທະນາ. ສືບຕໍ່ເພີ່ມທະວີເປັນເຈົ້າການແລກປ່ຽນຂໍ້ມູນຂ່າວສານ, ວຽກງານເກັບກຳສະພາບການທີ່ກ່ຽວຂ້ອງເຖິງສະພາບຄວາມສະຫງົບຢູ່ຂອບເຂດຊາຍແດນໃຫ້ເປັນປົກກະຕິ ແລະ ທັນເວລາ, ເພີ່ມທະວີການຈັດຕັ້ງເຄື່ອນໄຫວລາດຕະເວນຮ່ວມສອງຝ່າຍ, ເອົາໃຈໃສ່ນຳບັນດາກົມກອງທະຫານຊາຍແດນ, ກຸ່ມບ້ານເຂດຊາຍແດນ, ພ້ອມທັງສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ປະຊາຊົນສອງປະເທດ ໄດ້ໄປມາຫາສູ່ແລກປ່ຽນສິນຄ້າຕ່າງໆ ເພື່ອເຮັດໃຫ້ຂອບເຂດຊາຍແດນຮັບປະກັນຄວາມສະຫງົບປອດໄພ ແລະ ໝັ້ນຄົງຕະຫຼອດໄປ. ເມືອງຜົ້ງສາລີຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານ 6 ເດືອນຕົ້ນ ແລະ ທິດທາງແຜນການ 6 ເດືອນທ້າຍປີ ຂອງຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບ. ກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານ 6 ເດືອນຕົ້ນ ແລະ ທິດທາງແຜນການ 6 ເດືອນທ້າຍປີ ຂອງຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບ ໄດ້ຈັດຂຶ້ນໃນວັນທີ 24 ມິຖຸນາ 2026 ນີ້ ຢູ່ທີ່ສະໂມສອນໃຫຍ່ຂອງເມືອງຜົ້ງສາລີ ໂດຍການເປັນປະທານຂອງສະຫາຍ ບຸນສະຫວາດ ສີວົງໄຊ ກຳມະການພັກແຂວງ, ເລຂາພັກເມືອງຜົ້ງສາລີ, ປະທານຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບຂັ້ນເມືອງ. ເຂົ້າຮ່ວມມີບັນດາຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບຂັ້ນເມືອງ, ຂັ້ນບ້ານ, ຕະຫຼອດຮອດແຂກຖືກເຊີນເຂົ້າຮ່ວມ. ໃນກອງປະຊຸມ, ປະທານກອງປະຊຸມຍັງໄດ້ມີຄຳເຫັນ ແລະ ຮຽກຮ້ອງມາຍັງຜູ້ເຂົ້າຮ່ວມຈົ່ງສຸມສະຕິປັນຍາເຂົ້າໃນການປະກອບຄຳຄິດຄຳເຫັນໃສ່ບົດສະຫຼຸບດັ່ງກ່າວໃຫ້ຄົບຖ້ວນ, ສົມບູນ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດໃນຕໍ່ໜ້າ. ຈາກນັ້ນຜູ້ເຂົ້າຮ່ວມຍັງໄດ້ຮັບຟັງບົດສະຫຼຸບການຈັດຕັ້ງປະຕິບັດວຽກງານຂອງຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບ 6 ເດືອນຕົ້ນ ແລະ ທິດທາງແຜນການ 6 ເດືອນທ້າຍປີ. ໃນໄລຍະຜ່ານມາ, ໂດຍພາຍໃຕ້ການນຳພາຊີ້ນຳຂອງພັກ ກໍຄືຄະນະກຳລັງກຳມະການປ້ອງກັນຊາດປ້ອງກັນຄວາມສະຫງົບແຕ່ລະຂັ້ນ, ຄະນະພັກ, ຄະນະບັນຊາກຳລັງປະກອບອາວຸດ ແລະ ກຳລັງທ້ອງຖິ່ນ ໄດ້ພ້ອມກັນຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງສູນກາງພັກ, ມະຕິກອງປະຊຸມໃຫຍ່ຂອງອົງຄະນະພັກກະຊວງປ້ອງກັນປະເທດ, ກະຊວງປ້ອງກັນຄວາມສະຫງົບ ແລະ ມະຕິກອງປະຊຸມໃຫຍ່ຂອງຄະນະບໍລິຫານງານພັກແຂວງ. ຜ່ານການຈັດຕັ້ງປະຕິບັດໃນໄລຍະຜ່ານມາ ສາມາດຍາດໄດ້ຜົນງານຫຼາຍດ້ານ ເປັນຕົ້ນແມ່ນ ສາມາດຮັກສາໄດ້ສະຖຽນລະພາບຄວາມສະຫງົບທາງດ້ານການເມືອງ, ຄວາມເປັນລະບຽບຮຽບຮ້ອຍໃນສັງຄົມ, ລະບົບການຈັດຕັ້ງນັບຕັ້ງແຕ່ຮາກຖານທ້ອງຖິ່ນ, ເມືອງ ໄດ້ມີການປັບປຸງຊີວິດການເປັນຢູ່ຂອງພະນັກງານນັກຮົບປະຊາຊົນບັນດາເຜົ່າ ນັບມື້ນັບດີຂຶ້ນ. ກຳລັງ ປກສ ປກຊ ໄດ້ມີການເຕີບໃຫຍ່ເຂັ້ມແຂງ ແລະ ນັບມື້ທັນສະໄໝເປັນກ້າວໆ. ນອກຈາກນີ້ຍັງໄດ້ຈັດຕັ້ງກຳລັງລາດຕະເວນແກ້ໄຂເຂດທີ່ຍັງບໍ່ທັນມີຄວາມສະຫງົບ, ແກ້ໄຂບັນດາເປົ້າໝາຍຕ່າງໆ, ຄວາມຮັບຜິດຊອບຂອງແຕ່ລະກົມກອງຜ່ານການເຄື່ອນໄຫວຕົວຈິງ, ສາມາດແກ້ໄຂເປົ້າໝາຍການຄ້າມະນຸດ, ເປົ້າໝາຍໂຈລະກຳຂໍ້ມູນຂ່າວສານ, ການເງິນ, ການຄ້າອາວຸດເຖື່ອນ, ຢາເສບຕິດ, ຂີ້ລັກງັດແງ່, ຍັກຍອກສໍ້ໂກງຊັບພົນລະເມືອງ ແລະ ອື່ນໆ. ສັງລວມແລ້ວ, ການເຄື່ອນໄຫວປະຕິບັດໜ້າທີ່ການເມືອງຂອງກຳລັງ ປກສ ປກຊ ສາມາດປະຕິບັດໜ້າທີ່ອັນມີກຽດຂອງຕົນທີ່ພັກລັດ ແລະ ປະຊາຊົນມອບໝາຍຢ່າງມີຜົນສຳເລັດ. ຈາກນັ້ນຜູ້ເຂົ້າຮ່ວມຍັງໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນ, ປຶກສາຫາລືບັນຫາຕ່າງໆທີ່ເກີດຂຶ້ນໃນໄລຍະຜ່ານມາ, ໂດຍໄດ້ຍົກໃຫ້ເຫັນສະພາບລວມຜົນງານ ແລະ ຂໍ້ຫຍຸ້ງຍາກຕ່າງໆ, ໂດຍສະເພາະບັນຫາທີ່ຍັງຄົງຄ້າງທີ່ ເພື່ອສືບຕໍ່ປັບປຸງແກ້ໄຂໃນຕໍ່ໜ້າ. ໂອກາດທີ່ມີຄວາມໝາຍສຳຄັນນີ້, ສະຫາຍ ບຸນສະຫວັດ ສີວົງໄຊ ກຳມະການພັກແຂວງ, ເລຂາພັກເມືອງຜົ້ງສາລີ, ປະທານຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບຂັ້ນເມືອງ ຍັງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດໃນການນຳພາ, ຊີ້ນຳໃນການຈັດຕັ້ງປະຕິບັດວຽກງານປ້ອງກັນຊາດປ້ອງກັນຄວາມສະຫງົບໃນໄລຍະຜ່ານມາ. ເຖິງວ່າຈະປະເຊີນໜ້າກັບສິ່ງທ້າທາຍ ແລະ ຄວາມຫຍຸ້ງຍາກຫຼາຍປະການ, ແຕ່ໄດ້ຮັບການເອົາໃຈໃສ່, ການນຳພາຊີ້ນຳຈາກຄະນະນຳແຕ່ລະຂັ້ນ. ສະນັ້ນ, ກຳລັງປ້ອງກັນຊາດປ້ອງກັນຄວາມສະຫງົບ ຈົ່ງຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງອັນມີກຽດສະຫງ່າຂອງຕົນທີ່ພັກລັດ ແລະ ປະຊາຊົນມອບໝາຍໃຫ້ ແລະ ພ້ອມກັນຕັ້ງໜ້າຈັດຕັ້ງປະຕິບັດແນວທາງປ້ອງກັນຊາດປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ ແລະ ສືບຕໍ່ມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບເປັນລະບຽບຮຽບຮ້ອຍ, ປະຊາຊົນມີຄວາມຜາສຸກ ແລະ ສ້າງບາດກ້າວການພັດທະນາໃຫ້ບັນລຸຕາມຈຸດປະສົງ ແລະ ລະດັບຄາດໝາຍ. ໜ່ວຍແມ່ຍິງສະຫະພັນກຳມະບານແຂວງໄດ້ປະເມີນການຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ປະຈຳ 6 ເດືອນຕົ້ນປີຂອງປີ 2026. ໃນຕອນເຊົ້າຂອງວັນທີ 22 ມິຖຸນາ 2026 ໜ່ວຍແມ່ຍິງສະຫະພັນກຳມະບານແຂວງ ໄດ້ປະເມີນການຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ປະຈຳ 6 ເດືອນຕົ້ນປີ ແລະ ວາງທິດທາງປະຈຳ 6 ເດືອນທ້າຍປີຂອງປີ 2026 ທີ່ຫ້ອງປະຊຸມຂອງຫ້ອງການສະຫະພັນກຳມະບານແຂວງ ໂດຍພາຍໃຕ້ການເປັນປະທານຂອງນາງ ສົມສີ ສຸດທິວົງ ປະທານໜ່ວຍແມ່ຍິງສະຫະພັນກຳມະບານແຂວງ, ໃຫ້ກຽດເຂົ້າຮ່ວມຂອງສະຫາຍນາງ ພອນແກ້ວ ຄຸນສົມເຮືອງ ກຳມະການພັກແຂວງ, ປະທານສະຫະພັນກຳມະບານແຂວງ, ມີບັນດາສະມາຊິກພາຍໃນໜ່ວຍເຂົ້າຮ່ວມທັງໝົດມີ 12 ສະຫາຍ, ຍິງ 12 ສະຫາຍ. ໃນກອງປະຊຸມ ສະຫາຍນາງ ສົມສີ ສຸດທິວົງ ໄດ້ຜ່ານແຈ້ງການແນະນຳການປະເມີນຂໍ້ແຂ່ງຂັນ 3D. ຈາກນັ້ນສະມາຊິກແຕ່ລະສະຫາຍໄດ້ຜ່ານຈຸດດີ ແລະ ຈຸດອ່ອນຂອງແຕ່ລະສະຫາຍ ແລະ ຄະແນນຂອງຕົນເອງໃສ່ໃບປະເມີນຂອງຕົນເອງ, ຕຳໜິຕິຊົມ, ສົ່ງຂ່າວຊ່ວຍເຫຼືອເຊິ່ງກັນແລະກັນ ເຂົ້າໃນການຈັດຕັ້ງປະຕິບັດໜ້າທີ່ວຽກງານວິຊາສະເພາະທີ່ຕົນຮັບຜິດຊອບ, ມີບາດກ້າວໃໝ່ທີ່ຖືກຕ້ອງ ແລະ ເຂັ້ມແຂງກວ່າເກົ່າ. ໃນຕອນທ້າຍໄດ້ຮັບຟັງການໂອ້ລົມຂອງສະຫາຍນາງ ພອນແກ້ວ ຄຸນສົມເຮືອງ ປະທານສະຫະພັນກຳບານແຂວງ, ຊຶ່ງສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານ ແລະ ຜົນສຳເລັດທີ່ຍາດມາໄດ້ໃນໄລຍະ 6 ເດືອນຕົ້ນປີທີ່ຜ່ານມາ. ນອກນີ້ຍັງໄດ້ເນັ້ນໜັກບາງບັນຫາທີ່ຈະຕ້ອງສືບຕໍ່ຈັດຕັ້ງປະຕິບັດ, ໂດຍສະເພາະແມ່ນສືບຕໍ່ສຶກສາອົບຮົມການເມືອງແນວຄິດໃຫ້ສະມາຊິກແມ່ຍິງຢ່າງຕໍ່ເນື່ອງ, ເອົາໃຈໃສ່ ແລະ ເປັນເຈົ້າການຕ້ານປາກົດການຫຍໍ້ທໍ້ໃນຄອບຄົວ ແລະ ສັງຄົມ, ເປັນແບບຢ່າງໃນການປັບປຸງແບບແຜນການດຳລົງຊີວິດ, ຮັກສາຂະໜົບທຳນຽມຂອງແມ່ຍິງລາວຕະຫຼອດໄປ. ເມືອງຍອດອູຈັດງານວັນໂພຊະນາການພາຍໃຕ້ແຜນງານໜຶ່ງດຽວທີ່ມີສ່ວນຮ່ວມຈາກຫຼາຍຂະແໜງການຢູ່ຂັ້ນບ້ານ. ໃນຕອນເຊົ້າຂອງວັນທີ 23 ມິຖຸນາ 2026 ນີ້ ຢູ່ທີ່ຫ້ອງການປົກຄອງບ້ານບໍ່ໃຕ້ ກຸ່ມນາຍາວ, ຫ້ອງການການເງິນເມືອງຍອດອູ ແຂວງຜົ້ງສາລີ ໄດ້ຈັດງານວັນໂພຊະນາການຂອງວຽກງານແຜນງານໜຶ່ງດຽວ ທີ່ມີສ່ວນຮ່ວມຂອງຫຼາຍຂະແໜງການຢູ່ຂັ້ນບ້ານ, ຊຶ່ງຈັດຂຶ້ນຢູ່ທີ່ບ້ານບໍ່ໃຕ້ ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ແສງຄຳ ວັນນະສານ ຮອງຫົວໜ້າພະແນກການເງິນແຂວງຜົ້ງສາລີ, ມີທ່ານ ອຸ້ງຄຳ ຄະຕິຍະວົງ ກຳມະການພັກເມືອງ, ຫົວໜ້າຫ້ອງການການເງິນເມືອງ, ມີບັນດາທ່ານຄະນະພັກ, ຫົວໜ້າ, ຮອງຫົວໜ້າຫ້ອງການ, ຄະນະປະສານງານສີ່ໂຄງການຂັ້ນເມືອງຄື ໂຄງການຫັນສາ, ໂຄງການ ລພສ, ໂຄງການ ປສກ, ໂຄງການ GPE, ທີມງານຂັ້ນແຂວງ, ຂັ້ນເມືອງ, ອົງການຈັດຕັ້ງບ້ານ ແລະ ປະຊາຊົນພາຍໃນບ້ານບໍ່ໃຕ້ເຂົ້າຮ່ວມ. ໃນພິທີ ທ່ານ ບຸນໄຊ ເລຂາພັກນາຍບ້ານ ບ້ານບໍ່ໃຕ້ ໄດ້ຜ່ານບົດລາຍງານສະພາບລວມຂອງບ້ານ ແລະ ການຈັດຕັ້ງປະຕິບັດບັນດາກິດຈະກຳຂອງໂຄງການທີ່ປິ່ນອ້ອມແຜນງານໜຶ່ງດຽວທີ່ມີສ່ວນຮ່ວມຂອງຫຼາຍຂະແໜງການຢູ່ພາຍໃນບ້ານ, ຊຶ່ງມີຜົນງານພົ້ນເດັ່ນໃນແຕ່ລະດ້ານຄື ໂຄງການຫຼຸດຜ່ອນຄວາມທຸກຍາກ ແລະ ການຂາດໂພຊະນາການໃນເຂດຊົນນະບົດ ລພສ ໄດ້ເລີ່ມຈັດຕັ້ງປະຕິບັດໃນປີ 2025 ເພື່ອປະກອບສ່ວນເຂົ້າໃນການປັບປຸງວຽກງານໂພຊະນາການໃນເຂດຊົນນະບົດ, ໂດຍໄດ້ໃຫ້ເງິນອຸດໜູນແມ່ຍິງຖືພາ ແລະ ເດັກນ້ອຍລຸ່ມ 2 ປີ, ພ້ອມທັງໄດ້ສ້າງລະບົບກຸ່ມເປົ້າໝາຍ ແລະ ການປະສານງານ, ໂດຍສະເພາະການລົງຕິດຕາມ, ກວດກາ, ການປະເມີນຜົນ ແລະ ຈ່າຍເງິນສົດໃຫ້ແກ່ຜູ້ທີ່ໄດ້ຮັບຜົນປະໂຫຍດ, ຊຶ່ງໄດ້ຈັດຕັ້ງປະຕິບັດບັນດາກິດຈະກຳຄື ຈ່າຍເງິນອຸດໜູນຄະນະປະສານງານຂັ້ນບ້ານ ພອບ ເປັນເງິນ 3,880,000 ກີບ, ຈ່າຍເງິນ CCT ຜູ້ທີ່ໄດ້ຮັບຜົນປະໂຫຍດຈຳນວນ 27,750,000 ກີບ. ປັດຈຸບັນມີຜູ້ໄດ້ຮັບຜົນປະໂຫຍດທັງໝົດ 21 ຄົນ, ເດັກ 17 ຄົນ, ແມ່ຍິງຖືພາສີ່ຄົນ. ກິດຈະກຳໂພຊະນາການໄດ້ສ້າງຕັ້ງກຸ່ມໂພຊະນາການຊຸມຊົນໜຶ່ງກຸ່ມ, ມີສະມາຊິກ 24 ຄົນ, ແມ່ຍິງຖືພາຫົກຄົນ, ແມ່ລູກອ່ອນຫົກຄົນ ແລະ ເດັກ 6 ຫາ 23 ເດືອນ 12 ຄົນ. ສະໜອງງົບປະມານສະໜັບສະໜູນການປຸງແຕ່ງອາຫານໃຫ້ກຸ່ມໂພຊະນາການຈຳນວນ 6,048,000 ກີບ, ງົບປະມານຜະລິດຜົງອາຫານສຳເລັດສຳລັບເດັກຂາດສານອາຫານພາຍໃນບ້ານຈຳນວນ 2,268,000 ກີບ. ໃນໄລຍະ 6 ເດືອນ ສະໜອງແນວພັນພືດຜັກລະດູຝົນຈຳນວນ 24 ຊຸດ, ມີ 24 ຄອບຄົວທີ່ເປັນສະມາຊິກ ໂຄງການຫັນສາແມ່ນໄດ້ສືບປະຕິບັດສືບຕໍ່ມາຈາກໂຄງການເຊື່ອມສານເພື່ອປ່ຽນແປງພຶດຕິກຳ, ຊຶ່ງມາຮອດປັດຈຸບັນນີ້ມີຜູ້ທີ່ໄດ້ຮັບຜົນປະໂຫຍດຕາມເງື່ອນໄຂຂອງໂຄງການຄື ກວດຫຼັງເກີດລູກໄດ້ສອງຄົນ, ຝາກທ້ອງມີສີ່ຄົນ, ວາງແຜນຄອບຄົວໄດ້ໜຶ່ງຄອບຄົວ, ຕິດຕາມການຈະເລີນເຕີບໂຕຂອງເດັກລຸ່ມ 5 ປີໄດ້ 27 ຄົນ, ສັກຢາກັນພະຍາດເດັກລຸ່ມເຈັດຄົນ, ຕິດຕາມການຈະເລີນເຕີບໂຕເດັກລຸ່ມ 5 ປີ 33 ຄົນ, ໃຫ້ວິຕາມິນ ແລະ ກິນຢາຂ້າແມ່ທ້ອງແປດຄົນ. ນອກຈາກນີ້ ຜູ້ເຂົ້າຮ່ວມຍັງໄດ້ຢ້ຽມຊົມການວາງສະແດງ ແລະ ການສາທິດກິດຈະກຳຂອງແຕ່ລະໂຄງການ. ການຈັດງານໃນຄັ້ງນີ້ກໍເພື່ອຊຸກຍູ້ການຈັດຕັ້ງຜັນຂະຫຍາຍວຽກງານໂພຊະນາການພາຍໃຕ້ແຜນງານໜຶ່ງດຽວ ທີ່ມີສ່ວນຮ່ວມຂອງຫຼາຍຂະແໜງການ, ກໍຄືການຈັດຕັ້ງປະຕິບັດຍຸດທະສາດແຫ່ງຊາດດ້ານໂພຊະນາການໃຫ້ປາກົດຜົນເປັນຈິງ. ຕໍ່ໄປ ບັນດາທ່ານມາຮັບຟັງພະຍາກອນອາກາດປະຈຳວັນທີ 25 ມິຖຸນາ 2026. ສະພາບລວມ, ບໍລິເວນຄວາມກົດດັນຕ່ຳຂອງອາກາດຮ້ອນຍັງຈະປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງອ່ອນຫາປານກາງ, ສົມທົບກັບລົມຕາເວັນຕົກ, ຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຍັງຈະຮ້ອນຢູ່ຕື່ມອີກ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງບໍລິເວນໃນແຕ່ລະພາກຕື່ມອີກ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງວັນທີ 25 ມິຖຸນາ 2026 ຫາເວລາ 7 ໂມງເຊົ້າຂອງວັນທີ 26 ມິຖຸນາ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ. ອາກາດເຢັນໃນຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນ, ພໍມີລົມພັດແຮງຢູ່ບາງບໍລິເວນ. ອຸນຫະພູມຕ່ຳສຸດ 16 ຫາ 18 ອົງສາ ແລະ ອຸນຫະພູມສູງສຸດໃນລະຫວ່າງ 26 ຫາ 28 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 18 ອົງສາ, ອຸນຫະພູມສູງສຸດຂອງມື້ວານນີ້ 28.5 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງບຸນເໜືອ, ເມືອງຜົ້ງສາລີ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່ ບໍ່ມີຝົນ. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກ ແລະ ລົມພັດແຮງຢູ່ບາງບໍລິເວນ. ຄອຍຕິດຕາມຂ່າວພະຍາກອນອາກາດຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງຕໍ່ເນື່ອງ. ທີ່ຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 25 ມິຖຸນາ 2026. ທີ່ນີ້ວິທະຍຸແຂວງຜົ້ງສາລີ ຂ່າວພາກນີ້ໝົດພຽງເທົ່ານີ້. ວຽງສະຫວັນ ອ່ານ.